ພີ່ນ້ອງຊາວຍະໂສທອນ ພີ່ນ້ອງບ້ານໃກ້ຊິດຕິດກັນເບິດສູ່ຜູ້ສູ່ຄົນ. ເອົາມາທາງນີ້ນຳລູກ ມາທາງນີ້ນຳ ແບ່ງກັນມາທາງນີ້ກ່ອນ. ພີ່ນ້ອງຊື້ບັດຊື້ຕົ໋ວມື້ນີ້ກໍຖືວ່າທຳບຸນເຂົ້າວັດ ຖືວ່າເຮັດບຸນຕໍ່ອາຍຸໃຫ້ອີ່ພໍ່ເນາະ. ແມ່ນ. ເອົາ ກະທີນີ້ ໃນໂອກາດນີ້ ດຽວໃຫ້ອີ່ພໍ່ໃຫ້ໂອວາດແກ່ລູກແກ່ຫຼານ ແກ່ພີ່ແກ່ນ້ອງ ແລ້ວກະຖືວ່າເປັນການເປີດງານ. ມື້ນີ້ບໍ່ໄດ້ເຊີນຜູ້ໃດມາເປີດງານນະ ຖືວ່າໃຫ້ອີ່ພໍ່ເຮົາ ອີ່ພໍ່ສະໝຸນໄພ ເປັນຜູ້ເວົ້າເບິດສູ່ສິ່ງສູ່ຢ່າງ ອີ່ພໍ່ເຮົານີ້ລະ ເປີດແລ້ວພໍ່. ເອົາ ຂໍສະຫວັດດີພີ່ນ້ອງສູ່ຜູ້ສູ່ຄົນ ເປັນສຽງຂອງຄົນລາວເດີ ມີເຂົ້າຈ້ອຄື ມາເຫັນພີ່ນ້ອງມາຊ່ອຍສະໜັບສະໜູນກັນ ຜົມກໍດີອົກດີໃຈ. ມື້ນີ້ກໍເປັນການທີມງານຂອງແສງທອງ ແສງທອງ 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 ເນາະ. ແຕ່ລະບັນດາຂັ້ນຕອນທີ່ໃສ່ ລູກຫຼານທີ່ວ່າມາລູກມາ ລູກເອີຍ ຜູ້ໃດເປັນຜູ້ເປັນໄທນຳພໍ່ເຮົາ. ຕາສາທຸ. ຕາສາທຸ ມາລູກມາ. ໝໍແຄນເຮົາກໍຕຽມໂຕເດີ ໝໍແຄນ. ໂອ້ຍ ບໍ່ແມ່ນພໍ່ດອກ ບໍ່ໃຫ້ເປົ່າດອກ ບໍ່ໃຫ້ເຈົ້າເປົ່າດອກ ໃຫ້ມາເປີດງານຊື່ໆ. ບໍ່ລະ ດີໃຈບໍ່ພໍ່? ອ້າວ ພີ່ນ້ອງກໍມາຫຼາຍ ດີອົກດີໃຈເຫັນຢູ່ແລ້ວ. ຖືວ່າພີ່ນ້ອງມາທຳບຸນ ມາສ້າງກອງກຸສົນ ລູກສິດລູກຫາກໍມາແຕ່ສາລະທິດຫຼາຍ ທັງຫຼາຍທາງຢູ່ ຄືມາຈາກທາງອຸດອນ ເລີຍ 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 ພີ້ລະ ອຸດອນກໍມີ ອຳນາດກໍມີ ຍັງບໍ່ທັນເຄິ່ງຈັກເມັດເດ້ ວ່າເຂົາຢູ່ໄກ. ທາງນີ້ເນາະ ມີລົດມາເກັບແນ່ເນາະ. ເອົາບາດມາແດ່ເດີ ພໍ່ເຮົາໃຫ້ເພິ່ນຫາບາດແດ່. ເອົາບາດມາແດ່ເດີ ທີມງານເຮົາເອົາບາດໄປຫາພີ່ ນ້ອງຄອມ ມາເດີນ້ອງຄອມ ເອົາບາດມານຳເດີລູກ. ລູກທີ່ເຂົາເລີກນີ້ລະ ເປັນລູກເປັນຫຼານ ແມ່ເບິດ ແມ່ຢູ່ໜ້າຮ້ານນີ້ກໍເປັນແມ່ ເປັນແມ່ຂ້ອຍເບິດ ເປັນພີ່ເປັນນ້ອງກັນເນາະແມ່ເນາະ. ມື້ນີ້ເຮົາໄດ້ມາຮ່ວມບຸນກັນແລ້ວ ຖືວ່າໄດ້ເຮັດບຸນຮ່ວມກັນ ບຸນມາພະລາມີ ບຸນມາພະລາສົ່ງ. ໃສ່ບາດເດີ ພີ່ນ້ອງເດີ. ແມ່ ກໍບໍ່ມີຫຍັງຫຼາຍດອກຄັບ ເປັນການເປີດ ຢາກນ້ຳ ດຽວກ່ອນ ຢາກນ້ຳ ເປີດໝໍຮ້ອງໝໍລຳ ສິ່ງມາດຕະຖານ ເຂົາເອີ້ນໝໍລຳຄອນເສີດ ຄອນເສີດໝໍລຳຊິງ ນີ້ເຊີ ເອົາສາຍມາ ດຽວຜູກແຂນໃຫ້ອີ່ພໍ່ ຖືວ່າເປັນການຕໍ່ອາຍຸ. ເອົາ ກະທີ່ແລ້ວມາຫາອີ່ພໍ່ນີ້ ມີແຕ່ອີ່ພໍ່ຜູກແຂນໃຫ້. ມື້ນີ້ລອງດູ ຜູກຄໍຕໍ່ແຂນໃຫ້ອີ່ພໍ່ ຖືວ່າເປັນການອວຍພອນໃຫ້ອີ່ພໍ່ນີ້ມີອາຍຸໝັ້ນຂວັນຍືນ. ເອົາຜູ້ລະເສດບຸນ ໄປແຈກຈ່າຍກັນໄປ ແຈກຈ່າຍກັນໄປ. ມາ ດຽວເຮົາຊິຜູກກ່ອນ. ເອົາລູກມາຈົກແຂນອີ່ພໍ່ນະ. ກວດດີໆ ກວດໃສ່ເດີ ອີ່ພໍ່ເຮົາ ຈົກແຂນພໍ່ ໃຫ້ອີ່ພໍ່ເຮົາສຸຂະພາບແຂງແຮງ ໂລກໄພໄຂ້ເຈັບຕ່າງໆ ກໍຕ້ອງຫາຍໄປຈາກເນື້ອຈາກຄີເດີພໍ່ເດີ. ໃຫ້ອີ່ພໍ່ຢູ່ນຳລູກນຳຫຼານໄປດົນໆ ລູກສິດລູກຫາ ເຮົາກໍຖ້າອີ່ພໍ່ມາສອນຮ້ອງສອນລຳ ຕຽມກອນຮ້ອງກອນລຳຄືເກົ່າ. ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ອາຍຸໝັ້ນຂວັນຍືນເດີພໍ່ເດີ ໝື່ນໆ ປີ ໝື່ນໆ ປີ. ຕໍ່ບັດລາວບໍ່ມານຳເດ້ ລາວອາຍຄົນ. ບໍ່ໄດ້ຫຼຸດ ໃຫ້ບໍ່ຈອດເອົາມານຳ ເຮັດໄປຫົວ ອັນນີ້ ນີ້ນັ່ງບໍ່ໄດ້ກະໄດ້ບໍ່? ຂໍອະນຸຍາດພໍ່ພີ່ນ້ອງຜູ້ມັກມ່ວນມັກຊື່ນເດີ ໃຫ້ກຳລັງໃຈອີ່ພໍ່ເຮົາ. ມື້ນີ້ເພິ່ນດີໃຈ ປົກກະຕິແລ້ວບໍ່ໄດ້ເອົາວົງໃຫຍ່ມາຈັກເທື່ອ ສະໄໝແຕ່ກີ້ເພິ່ນເປັນໝໍລຳນ້ອຍ ເປັນວົງນ້ອຍໆ ກໍໄດ້ມາ ຜ່ານໄປຜ່ານມາຢູ່ ແຕ່ພໍໄດ້ເຮັດວົງໃຫຍ່ເຂົ້າກັບລາຍ ກໍບໍ່ໄດ້ມີໂອກາດມາລຳສູ່ພີ່ນ້ອງຟັງ. ມື້ນີ້ພີ່ນ້ອງເຂົ້າມາແລ້ວບໍ່ຕ້ອງຫ່ວງ ມື້ນີ້ບຸນບ້ານເຈົ້າຂອງ ລຳຮອດຕີ 4 ຕີ 5 ກໍໄດ້ຕົວະ ແມ່ນບໍ່ແມ່? ໄຫວບໍ່ຄະ? ຕີ 3 ໄຫວບໍ່? ຕີ 4 ໄຫວບໍ່? ຕີ 5 ເດ້? ຜົວຊິບໍ່ຂ້າເອົາຕິ ບັດຫາເມືອຮອດຕີ 5. ມາລູກມາ ລຽງກັນມາເລີຍລູກ ລຽງມາເລີຍ ລຽງມາເລີຍ. ໃຈເຢັນໆເດີ ອີ່ແມ່ບໍ່ຕ້ອງຫ່ວງ ໜູຈະທົດເວລາໃຫ້ພີ່ນ້ອງມ່ວນນຳກັນ. ມື້ນີ້ຖືວ່າລຳໃກ້ບ້ານເຈົ້າຂອງ. ປາຜົວມາເລີຍບໍຄະ? ດຽວຈັດໃຫ້ ເຈົ້າຊິໄດ້ຟັງເບິດຊຸເພງລະມື້ນີ້. ເອົາ ປະກາດມາບຸກໃຫຍ່ອີ່ພໍ່ລູກ ເອົາຝ້າຍມາໃຫ້ແຄມປັດ. ເອົາຂອງພວງມາໄລ ເທບປານຍັງພໍ່ຂ້ອຍ ລູກສິດລູກຫາຂອງອີ່ພໍ່ນະ ທີ່ມີຊື່ສຽງດັງທົ່ວປະເທດ ນັ້ນຄືອາຈານສົມຈິດ ບໍ່ທອງ ກໍເປັນລູກສິດລູກຫາຂອງອີ່ພໍ່ຄືກັນນະຄະ. ມື້ນີ້ອາດຈະ ບາງຄົນອາດຈະບໍ່ໄດ້ມາ ອາດຈະຕິດງານນະຄະ ກໍບໍ່ເປັນຫຍັງ. ນ້ອງເທນນະດົນກໍໂອນມາຮ່ວມທຳບຸນ 5,000 ບາດ ແລ້ວກໍແມ່ໆ ເອັຟຊີ ແຟນຄລັບແຟນເພງ ເພິ່ນກໍໂອນມາທຳບຸນ. ບໍ່ຮູ້ວ່າຕອນນີ້ເພິ່ນປັກໝຸດໃຫ້ຫຼືຍັງ? ປັກໝຸດແລ້ວ ໂອເຄ ຢາກຮ່ວມທຳບຸນ ໂອນຕົງເຂົ້າທາງວັດເລີຍນະຄະ ຖືວ່າເປັນບຸນກຸສົນນຳກັນໃນມື້ນີ້ ເປັນການຕໍ່ອາຍຸໃຫ້ອີ່ພໍ່ນຳ. ບຸນນີ້ບໍ່ມີໃຜປັນແຈກ ມັນບໍ່ແຍກອອກໄດ້ຄືໄມ້ຜ່າກາງ ຄືຈັ່ງເຮົາກິນເຂົ້າ ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງເຂົາ ຜູ້ບໍ່ກິນ ຜູ້ໃດເຫັນຜູ້ນັ້ນໄດ້ ເນາະພີ່ນ້ອງເນາະ. ທາງນີ້ກໍລູກສິດລູກຫາ ດຽວຊິໄດ້ຟັງສຽງແຕ່ລະຄົນ. ມື້ນີ້ຈັດໄປຍາວໆ ໃຫ້ພີ່ນ້ອງໄດ້ມ່ວນໄດ້ຊື່ນກັນ.